ບັນຍາກາດມາຮັບຊົມກ່ຽວກັບການເປີດໂຊຣູມໃໝ່. ບາງເທື່ອເນາະ ບາງຄົນທີ່ວ່າຮັບຊົມລາຍການຂອງເຮົາກັນຢູ່ ກຳລັງເບິ່ງຫາວ່າຢາກຈະໄດ້ລົດໃໝ່ເນາະ, ມີອີກໜຶ່ງໂຊຣູມ ແລະ ອີກໜຶ່ງລຸ້ນທີ່ເພິ່ນເປີດໂຕໃໝ່ມາໃຫ້ໄດ້ຕິດຕາມກັນ. ສຳລັບພິທີເປີດໂຊຣູມປັບປຸງໃໝ່ ພ້ອມທັງເປີດໂຕລົດ All New Mazda 3 ຢ່າງເປັນທາງການເນາະ. ສຳລັບບໍລິສັດແກ້ວໂອໂຕ້ກຣຸບເນາະ ໄດ້ຈັດພິທີການເປີດໂຊຣູມປັບປຸງໃໝ່ ແລະ ກໍເປີດໂຕ All New Mazda 3 ເນາະ ຊຶ່ງວ່າຈັດຂຶ້ນໃນຕອນແລງຂອງວັນທີ 3 ສິງຫາ 2019 ຜ່ານມາ ຢູ່ທີ່ໂຊຣູມຂອງບໍລິສັດ ຖະໜົນຫຼວງພະບາງ ບ້ານໂພສີ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຊຶ່ງງານຄັ້ງນີ້ໂດຍການເຂົ້າຮ່ວມໂດຍມີທ່ານ ບຸນມີ ມະນີວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຊູຊູມຸ ນິນາອິ ຜູ້ບໍລິຫານທົ່ວໄປຈາກບໍລິສັດ Mazda Motor ຍີ່ປຸ່ນປະຈຳອາຊຽນ, ພ້ອມດ້ວຍບັນດາປະທານ, ຄະນະປະທານ, ຜູ້ບໍລິຫານ ແລະ ກໍຜູ້ຈັດການ, ພະນັກງານວິຊາການ, ລວມເຖິງແຂກຖືກເຊີນ ແລະ ລູກຄ້າ VIP ໄດ້ເຂົ້າຮ່ວມຢ່າງພ້ອມພຽງ. ຊຶ່ງວ່າໃນພິທີ ທ່ານ ກົງເພັດ ແກ້ວມະນີວົງ ຜູ້ຈັດການທົ່ວໄປຂອງບໍລິສັດແກ້ວໂອໂຕ້ກຣຸບ ໄດ້ຂຶ້ນປາໄສ ພ້ອມທັງກ່າວວ່າ ການປັບປຸງໂຊຣູມໃໝ່ນີ້ໃນປີ 2019 ແມ່ນເນັ້ນໂທນສີເປັນທຳມະຊາດ ເຊັ່ນ ສີຂາວ, ສີດຳ ແລະ ສີໄມ້ ເພື່ອວ່າໃຫ້ລູກຄ້າໄດ້ເຫັນລົດທີ່ວາງສະແດງໄດ້ຢ່າງຊັດເຈນ ແລະ ມີການປັບປ່ຽນດອກໄຟທີ່ເຍືອງໃສ່ລົດໃຫ້ເປັນສີທຳມະຊາດ ຫຼືວ່າສີແສງຕາເວັນເນາະ ເພື່ອວ່າໃຫ້ລູກຄ້ານີ້ໄດ້ເຫັນລົດຢ່າງຊັດເຈນຍິ່ງຂຶ້ນ. ຈາກນັ້ນ ທ່ານ ທິບພະເນດ ແກ້ວມະນີວົງ ຜູ້ບໍລິຫານດ້ານການຂາຍບໍລິສັດແກ້ວໂອໂຕ້ກຣຸບ ໄດ້ຂຶ້ນກ່າວຄຳປາໄສວ່າ ເປົ້າໝາຍຂອງ Mazda ແມ່ນເພື່ອກ້າວເຂົ້າສູ່ຄວາມເປັນພຣີມຽມ, ໝາຍເຖິງໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກລູກຄ້າ ແລະ ກາຍເປັນສ່ວນໜຶ່ງໃນການດຳລົງຊີວິດ, ເພີ່ມຄວາມສຸກໃຫ້ແກ່ການຂັບຂີ່ທີ່ໂດດເດັ່ນໃຫ້ຄົງນານ. ສຳລັບ All New Mazda 3 ທັງສອງລຸ້ນແມ່ນໄດ້ຖືກພັດທະນາເນາະ ໃຫ້ແຕກຕ່າງກັນ, ເນັ້ນໃຫ້ເຫັນຄຸນຄ່າ ແລະ ບຸກຄະລິກທີ່ເປັນຕົວຕົນຂອງຜູ້ຊົມໃຊ້, ການອອກແບບທີ່ມີພະລັງເຍົ້າຍວນ, ດຶງດູດສາຍຕາ, ສ້າງແຮງກະຕຸ້ນໃຫ້ເກີດຄວາມຮູ້ສຶກ, ຄຽງຄູ່ກັບຄວາມງົດງາມອັນຫຼູຫຼາ, ບົ່ງບອກເຖິງບຸກຄະລິກທີ່ລ້ຳສະໄໝນັ້ນເອງ. ສຳລັບສີແດງເນາະ ຖືວ່າເປັນສະປອດຄອນເຊັບ ແມ່ນມີຂອບແໜ້ນ, ອອກແບບໃຫ້ເຫັນເຖິງຄວາມແຂງແກ່ນ, ບຸກບືນ, ມີສະເໜ່ອັນດຶງດູດ ແລະ ສະທ້ອນໃຫ້ເຫັນເຖິງຮູບແບບໃໝ່ຂອງລົດສະປອດເນາະ ຄືດັ່ງທີ່ທ່ານຜູ້ຊົມໄດ້ເຫັນພາບຢູ່ໃນປັດຈຸບັນນີ້ເນາະ ຖືວ່າຫຼູຫຼາທັນສະໄໝ. ແລະ ກໍມາລຸ້ນຕໍ່ມາເນາະ ກໍຄືຈະເປັນສ່ວນຂອງສີ Machine Grey ຈະເປັນລຸ້ນເກັງເນາະ, ຄອນເຊັບນີ້ງົດງາມສະຫງ່າ, ການອອກແບບທີ່ວ່າລາບລື່ນຈາກດ້ານໜ້າລົງໄປສູ່ດ້ານຫຼັງ ໃນການເຄື່ອນໄຫວ, ສັດສ່ວນຫ້ອງໂດຍສານທີ່ຊົງພະລັງ ດ້ວຍຮູບຊົງອັນນຸ້ມນວນ ແລະ ສະຫງ່າເນາະ, ໃສ່ໃຈໃນທຸກໆລາຍລະອຽດເນາະ ໃນການເຄື່ອນໄຫວຂອງພື້ນຜິວທີ່ລຽບສະທ້ອນແສງ ເຮັດໃຫ້ເກີດມີມິຕິທີ່ຫຼູຫຼານັ້ນເອງ. ຊຶ່ງວ່າທ່ານໃດທີ່ວ່າສົນໃຈຢາກຈະເຂົ້າໄປເບິ່ງຕົວຈິງ, ຖ້າວ່າເບິ່ງທາງໂທລະພາບ ຫຼືວ່າທາງລາຍການຂອງເຮົານີ້ຍັງບໍ່ຈຸໃຈແບບນີ້ເນາະ, ສາມາດເຂົ້າໄປເບິ່ງໄດ້ຢູ່ທີ່ໂຊຣູມຂອງເພິ່ນ ກໍຄືທາງດ້ານໂຊຣູມຂອງ Mazda ທຸກສາຂາໃນທົ່ວປະເທດລາວເນາະ. ນີ້ກໍຄືເປັນພິທີເປີດໂຊຣູມ ແລະ ກໍເປັນການເປີດໂຕລົດໃໝ່ ກໍຄື All New Mazda 3 ຢ່າງເປັນທາງການ, ຊຶ່ງຖືໄດ້ວ່າງາມອີ່ຫຼີເນາະ. ງາມແລ້ວ ສີເພິ່ນນີ້ຊິເປັນແບບສີ ສະດຸດຕາທັນທີເລີຍ. ແມ່ນ ລຽບຫຼູ ສີທີ່ແບບວ່າອອກແບບສະເພາະ. ແມ່ນແລ້ວ ເນາະ. ໃຜທີ່ວ່າມັກມີສີສັນຫຼາກຫຼາຍແດ່ ເຈົ້າ ກໍໄປເລືອກເບິ່ງໄດ້. ເພິ່ນກໍຈະມີການອອກແບບສີສັນມາໃຫ້ເໝາະກັບຄົນໃນປັດຈຸບັນ ເປັນຕົ້ນ ເຈົ້າ ແມ່ນໄວໜຸ່ມໄວລຸ້ນ ຫຼືວ່າເປັນຜູ້ເຖົ້າຜູ້ແກ່ນີ້ກໍສາມາດຂັບຂີ່ໄດ້ ເພາະວ່າເປັນສີສັນທີ່ສວຍງາມ ແລະ ກໍຫຼູຫຼາ ເຈົ້າ ອີ່ຫຼີ. ເຈົ້າ.